ຕີຮອດທ່ານໝໍກໍຊອນໜຶ່ງ. ໂດຍ ແຕ່ວ່າຕອນນີ້ກໍຍັງເຈັບຢູ່ບໍ່? ໂດຍ ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າ. ໂດຍ. ເອົ້າ ມັນກິນບໍ່ໄດ້ບໍ່ ຫຼືວ່າຕັ້ງບໍ່ ມັນບໍ່ຢາກ ມັນຕັ້ງບໍ່ກິນ? ແມ່ນ ບໍ່ຢາກກິນ. ມັນບໍ່ຫິວ. ມັນບໍ່ຫິວເນາະ ເມື່ອຍ ເປັນໄຂ້ພີ່ນ້ອງ. ແບບໄຂ້ກໍຂຶ້ນນຳບໍ່ ຫຼືວ່າເຈັບທ້ອງຊື່ໆ? ບໍ່ ລາວບໍ່ກິນແຮງເມື່ອຍນະ ອົດກິນນີ້ນະ. ຕົ້ມເຂົ້າໃຫ້ລາວກິນ ແບບວ່າເຈັບທ້ອງແດ່ ເຮົາກິນຂອງອັນທີ່ມັນຍ່ອຍຍາກ ມັນຊິເຈັບຕື່ມ. ເພິ່ນຈັດຢາຈັດຫຍັງມາໃຫ້. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ. ຢູ່ທີ່ບ້ານໜອງຫົວເພິ່ນເນາະ ເຂົ້າມາມື້ວານນີ້ກໍບໍ່ໄດ້ຖ່າຍເນາະ ບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມເນາະ. ເປັນຈັ່ງໃດເລື່ອງຮ້ານຄ້າຂອງນ້ອງເພິ່ນໄປຮອດໃສແລ້ວເນາະ? ມາຍາມໃດກໍຄືວ່າຢູ່ສ່ຳເກົ່າເນາະ. ຈັ່ງໃດເດ້ນີ້ເນາະພີ່ນ້ອງເອີຍ. ດຽວຂຶ້ນໄປເບິ່ງນ້ອງເພິ່ນກ່ອນ ເພິ່ນເຮັດຫຍັງນີ້ພີ່ນ້ອງເອີຍ. ໂທ້ ໂອ້ ໃສ ຄືໄດ້ຍິນວ່າທາງແມ່ໜຸ່ມລາວບໍ່ສະບາຍບໍ່? ໜຶ້ງເຂົ້າບໍ່? ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອ້ ຕໍ່ຊານອອກມາພີ້ອີກບໍ່? ໃຜເປັນຄົນເຮັດນີ້? ບໍ່ຮູ້ ໃຜເຮັດອອກມານີ້ອີກ? ຫຶ? ໃຜເຮັດອອກມານີ້ອີກ? ລຸງ. ໃຫ້ລຸງເຮັດໃຫ້. ໂດຍ ໃຊ້ທັງແມ່ລາວ. ໂອ້ ເປັນຈັ່ງໃດແມ່? ໄຄແນ່ລະບໍ່? ເປັນໄຂ້ບໍ່? ເຈັບທ້ອງ. ເປັນໄດ້ຈັກມື້ແຫຼະ? ມື້ຄືນນີ້. ເຈັບທ້ອງເນາະ ເມື່ອຍແລ້ວພີ່ນ້ອງ. ບໍ່ໄດ້ໄປຫາໝໍບໍ່? ໄປ ໄປແລ້ວກໍຫົວຄືນນີ້ 1 ໂມງ. ໄປແຕ່ມື້ຄືນເລີຍບໍ່? ໂດຍ. ໄປຍາມມື້ຄືນເລີຍນະ. ດີຮອດທ່ານໝໍກໍຊອນໜຶ່ງ. ໂດຍ ແຕ່ວ່າຕອນນີ້ກໍຍັງເຈັບຢູ່ບໍ່? ໂດຍ ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າ. ໂດຍ. ເອົ້າ ມັນກິນບໍ່ໄດ້ບໍ່ ຫຼືວ່າຕັ້ງບໍ່ ມັນບໍ່ຢາກ ມັນຕັ້ງບໍ່ກິນ? ແມ່ນ ບໍ່ຢາກກິນ. ມັນບໍ່ຫິວ. ມັນບໍ່ຫິວເນາະ ເມື່ອຍ ເປັນໄຂ້ພີ່ນ້ອງ. ແບບໄຂ້ກໍຂຶ້ນນຳບໍ່ ຫຼືວ່າເຈັບທ້ອງຊື່ໆ? ມັນເດັດກະຮາກ. ໄປຖ່າຍສອງເທື່ອສາມເທື່ອ. ເຮົາເປັນຕອນນັ້ນກໍ ໂອ້ ໂດຍ ເມື່ອຍດີເດ້. ໂດຍ ທັງເປັນໄຂ້ ທັງລົງທ້ອງພີ່ນ້ອງ. ໂດຍ ຄົບຊຸດເລີຍ. ເອົາ ກະເຊົາໄວໆເດີ. ໂດຍ ມາປົກກະຕິນີ້ ໂອ້ຍ ພີ່ນ້ອງເອີຍ ຄັນລາວບໍ່ເມື່ອຍດີນີ້ ລາວລຸກມາແລ້ວພີ່ນ້ອງເອີຍ. ອັນນີ້ຄືຊິບໍ່ໄຫວແຮງແລ້ວລະ ເບິ່ງນີ້ ອາການໜັກເຕີບແລ້ວ. ປົກກະຕິນີ້ ຂະໜາດລາວເປັນໄຂ້ນີ້ ລາວຍັງລຸກມາໜຶ້ງເຂົ້າໜຶ້ງນ້ຳ ຫາກັບເຂົ້າກັບນ້ຳຍໍເດ້ພີ່ນ້ອງເອີຍ. ອັນນີ້ບໍ່ໄຫວແລ້ວອັນນີ້ເນາະ. ອາການໜັກພີ່ນ້ອງເອີຍ. ເອົາ ກະເຊົາໄວໆເດີ. ໂດຍ ນີ້ ມາທາງນີ້ກ່ອນບັດນີ້ພີ່ນ້ອງ. ໃສ່ລະ ໄປທາງໃດລະ? ໂອ້ຍເນາະ ຂ້າມມັນເຈາະເອົາກໍບໍ່ໄດ້ບໍ່? ຕັດອອກຊະທາງນີ້ ເອົາອອກຊະ ພະນັກທາງນີ້ ມັນຈັ່ງບໍ່ໄດ້ຂ້າມ. ຫຼືວ່າມັກຂ້າມແນວນີ້ບໍ່? ແນ່ ແມ່ບໍ່ສຳບາຍ ໄດ້ໜຶ້ງເຂົ້າບາດນີ້. ເປັນຈັ່ງໃດ ໄອ້ຮ້ານໂຄງຮ້ານຄ້ານີ້ ຄືຈັ່ງວ່າມາຍາມໃດ ຄືຈັ່ງວ່າຂໍຫຼໍ່ຄືເກົ່າ. ຍັງບໍ່ມີເງິນ. ຍັງບໍ່ມີເງິນ. ໂດຍ. ຍັງບໍ່ມີເງິນຄ່າຕັ້ງນີ້ບໍ່ ຫຼືແນວໃດ? ໂດຍ. ຍັງບໍ່ທັນໄດ້ຊື້ເຂົ້າ. ບລັອກໃນຕາລ່າງອະ ຊື້ມາເພີ່ມບໍ່ນ້ອງຫົວ? ບໍ່. ຮະ? ຂົນມາແຕ່ພີ້ ເອົາເຂົ້າ. ຂົນຕົວນີ້ເຂົ້າໄປຫັ້ນ. ເອົ້າ ຄືຂົນເຂົ້າໄວ້ໃນ? ເພາະວ່າເຮົາບໍ່ຮູ້ຈັກມື້ໃດຊິເຮັດອັນ ເພາະວ່າໃກ້ຊິຮອດຍາມຝົນແລ້ວກະ ມາເຂົ້າຕະຫຼາດ. ໂດຍ. ຢ້ານມັນແຕກເດ້. ຈັກຍາມໃດຊິໄດ້ເຮັດຕິ? ຈັກໜ່ອຍປະໄວ້ດົນກໍແຕກໄດ໋ພີ່ນ້ອງເອີຍ ບລັອກນີ້ກະ. ຂ້ອຍຄິດວ່ານ້ອງຫົວຊື້ບລັອກມາເພີ່ມອີກບໍ່ວະ? ລາວຊິເຮັດເຮືອນບໍ່ຈັກວະ? ແຕ່ລາວຂົນແຕ່ນີ້ເຂົ້າໄປເນາະ. ເປັນໃດ ທາງນ້ອງຈັນໂທມາຢູ່ບໍ່? ບໍ່ໄດ້ໂທມາ ລາວບໍ່ມີເວລາ. ບໍ່ມີເວລາ. ເພິ່ນຮູ້ຢູ່ບໍ່ວ່າແມ່ບໍ່ສຳບາຍ? ຍັງບໍ່ທັນໄດ້ຮູ້. ຍັງບໍ່ທັນໄດ້ຮູ້ຢູ່. ຍັງບໍ່ທັນໂທບອກຢູ່. ລາວບໍ່ໄດ້ເປີດອອນເລີຍ. ບໍ່ໄດ້ເປີດອອນເລີຍ. ແມ່ນ ບໍ່ໄດ້ຫຼິ້ນໂທລະສັບ. ຍາມມື້ຄືນພຸ້ນແຫຼະຕິ. ເລີກວຽກກໍປະມານ 1 ໂມງ 2 ໂມງກໍໄດ້ນອນ. ບ່າຍໂມງຍາມມື້ຄືນນີ້. ແມ່ນ. ລາວເຂົ້າວຽກແຕ່ຈັກໂມງບັດນີ້? 5 ໂມງ. 5 ໂມງແລງ. 5 ໂມງເຊົ້າ. 5 ໂມງເຊົ້າ. ເລີກວຽກອັນ 1 ໂມງ 2 ໂມງຕິ. 1 ໂມງ 2 ໂມງ. ປ້າ ເຮັດວຽກຈັກຊົ່ວໂມງນີ້ນະ? ເງິນເດືອນຈັກລ້ານນະ? 2 ລ້ານ 5. ບໍ່ວ່າດອກຫົວ. 5 ໂມງເຊົ້າຮອດບ່າຍໂມງ ໄດ້ນອນຈັກຊົ່ວໂມງ? ໄດ້ນອນ 2-3 ຊົ່ວໂມງ. ກິນກາເຟບໍ່ໃຫ້ນອນ ນອນຕະຫຼອດ. ກິນກາເຟບໍ່ໃຫ້ນອນ. ໂທ້ ລາວກໍເຮັດໄດ້ເນາະ ເກັ່ງເດ້ນີ້. ໂອ້ ຂ້ອຍເຮັດນຳບໍ່ໄດ້ດອກ ຂ້ອຍຈົນບໍ່ມີເວລາເລີຍ. ຄືໄດ້ຍິນວ່າຊິໃຫ້ເຂົາມາເອົາດິນເຂົ້າບໍ່? ຄືໄດ້ຍິນວ່າຊິໃຫ້ເພິ່ນເອົາດິນເຂົ້າຕາລ່າງບໍ່? ວ່າຊິອັນດັນຂະຫຍາຍດິນຕົວນີ້ ປັບດິນຕົວນີ້ ເອົາດິນສູງໆນີ້. ແມ່ນ ແຕ່ວ່າເພິ່ນຢາກໄດ້ 3 ລ້ານ. ຢາກໄດ້ 3 ລ້ານ. ແມ່ນ. ປາດໂທ້ ບໍ່ໄດ້ຫາເຈົ້າອື່ນບໍ່ຊະ? ບໍ່ໄດ້ຕິດຕໍ່ເຈົ້າທາງອື່ນມາບໍ່? ບໍ່ ແລ້ວກໍນ້ອງກໍເລີຍວ່າຊິເຮັດຕັ້ງບ່ອນນັ້ນນະ. ຊິຕັ້ງໝ່ອງພຸ້ນ. ແມ່ນ ມັນ ແລ້ວກໍຊິເອົາດິນມາຖົມບ່ອນຫັ້ນ. ຊິເອົາດິນມາຖົມໝ່ອງອັນສວນຜັກນະ. ແມ່ນ. ຖົມໃນຫັ້ນມັນແຮ່ງຊິເບິດຫຼາຍລະ. ເດືອນເນາະ ອັນຄັນໜຶ່ງເທົ່າໃດ ປະມານ 6-7 ແສນ. ດິນຫຼັງໜຶ່ງນະ. ແມ່ນ. 6-7 ແສນ ຈະໄປປະມານຈັກລົດແບບນີ້ຢູ່? ປະມານສອງຫຼືສາມ ປະມານນັ້ນ. ຖົມໃຫ້ມັນພຽງກັບຕົວນີ້ເລີຍ. ຢູ່ສອງຄົນຄືໜຶ້ງເຂົ້າຫຼາຍແທ້. ສາມໄດ້ເນາະ. ຄືວ່າທາງແມ່ລາວກໍບໍ່ໄດ້ກິນເຂົ້າເລີຍພີ່ນ້ອງເອີຍ. ເຈົ້າບໍ່ຫາຊື້ແນວມາໃຫ້ລາວກິນ ເຂົ້າປົງເຂົ້າປຽກ? ລາວບໍ່ຢາກ. ເອົ້າ ບໍ່ຢາກກໍອົດກິນເອົານີ້ແຫຼະບໍ? ບໍ່ ລາວບໍ່ກິນແຮ່ງເມື່ອຍນະ. ອົດກິນນີ້ນະ ຕົ້ມເຂົ້າໃຫ້ລາວກິນ ແບບວ່າເຈັບທ້ອງແດ່ ເຮົາກິນຂອງອັນທີ່ມັນຍ່ອຍຍາກ ມັນຊິເຈັບ ຕື່ມ. ເພິ່ນຈັດຢາຈັດຫຍັງມາໃຫ້ຢູ່ບໍ່? ເພິ່ນສີດຢາໃຫ້ ແລ້ວກໍຊື້ຢາເປັນຊຸມ. ຄັນລາວບໍ່ເປັນໄຂ້ ລາວບໍ່ໄດ້ຢູ່ເຮືອນດອກ. ພຸ້ນລະ ໄປສວນໄປໄຮ່ລາວພຸ້ນລະພີ່ນ້ອງ. ອາການລາວຖືວ່າໜັກເຕີບຢູ່ພີ່ນ້ອງເອີຍ. ເຈົ້າພາລາວໄປຫາໝໍຢູ່ໃສ? ຢູ່ບ້ານນາລົມຫັ້ນ. ບ້ານນາລົມ. ບໍ່ໄດ້ໄປຮອດເຊໂປນບໍ່? ເພາະວ່າຕອນດຶກ ອໍ ໄປສີດຢາເອົາຢູ່ຫັ້ນ. ຢູ່ສຸກສາລາບໍ່? ແມ່ນ. ເພິ່ນກໍເປີດຢູ່ບໍ່ ສຸກສາລາ? ແບບເພິ່ນເປັນໝໍແບບເຮືອນແບບຄືເຂົາເຈົ້ານີ້. ອໍ ແບບເພິ່ນ ແບບເຮົາ ອໍ ແບບວ່າເພິ່ນຮັບໄອ້ສັກຢາຕາມບ້ານຕາມຫຍັງຫັ້ນບໍ່? ແມ່ນ. ອໍ ໝໍປະຈຳບ້ານພີ່ນ້ອງເອີຍ. ໄປແລ້ວກໍປຸກເອົາໄດ້ແລ້ວເນາະ. ໂທຫາເຂົາເຈົ້າ. ອໍ ໂທຫາເພິ່ນກ່ອນ. ໃຄຢູ່ ມີບົງມີເບີເພິ່ນເນາະ. ເຈົ້າບໍ່ສານ? ບໍ່ມີ. ມີ. ໃຊ່ວ່າຊິຊື້ເສົາມາເພີ່ມ? ຍັງບໍ່ທັນໄດ້ສັ່ງ. ຍັງບໍ່ທັນໄດ້ສັ່ງ. ແມ່ນ. ເຖິງປານໃດຊິສັ່ງ? ຍັງບໍ່ຮູ້ວ່າຊິຖົມຕົວນັ້ນກ່ອນ. ຊິຖົມຕົວນັ້ນກ່ອນ. ແມ່ນ ແລ້ວກໍ ອໍ ມັນເຫຼືອແລ້ວຈັ່ງຊິຊື້ເສົາ. ແມ່ນ. ກໍຄືວ່າຕອນນັ້ນທາງບ່າວຕູນບໍ່ ລາວມາແຈ້ງໃຫ້ສົມທົບນະ? ແມ່ນ. ແລ້ວລາວມອບເປັນເງິນໃຫ້ເລີຍບໍ່? ບໍ່ ເງິນເອົາໄວ້ນຳລາວ. ອໍ ເງິນຍັງຢູ່ນຳລາວ. ໂດຍ. ລາວວ່າຊິຊື້ເສົາບໍ່? ບໍ່ ເພາະວ່ານ້ອງສັ່ງເສົາແລ້ວວ່າເພິ່ນຊິ ອັນ ຖ້າຊື້ອັນວົງກົບວົງກົບ. ອໍ ຖ້າຊື້ວົງກົບວົງກົບ. ອໍ ໂດຍໆ. ເຈົ້າຊິເຮັດແບບໃດ? ເຮັດແບບຄືເຮືອນນ້ອງໄຊນີ້ບໍ່? ຮ້ານຄ້າ. ແມ່ນ. ອໍ ເຮັດຊົງເຮືອນນ້ອງໄຊເລີຍເນາະ. ໄດ້ ສ່ຳນັ້ນກໍຄັກຄືກັນ. ເສົາຫົກຕົ້ນນັ້ນກະ ແມ່ນບໍ່ວະ? ຫົກ ຫົກ ເກົ້າ ຫົກ ຫົກ ເກົ້າ ເກົ້າບໍ່? ເກົ້າ ເກົ້າຕົ້ນບໍ່ນະ? ແມ່ນ ເກົ້າຕົ້ນ ແຕ່ຕົ້ນນັ້ນຕົ້ນນ້ອຍໆ. ສາມ ສີ່ ຫົກ ບໍ່ໄດ້ຕົ້ນໃຫຍ່. ອັນທາງກາງອະ ລາວກໍ່ບລັອກເອົາໃດ ແມ່ນບໍ່ວະ? ເກົ້າຕົ້ນບໍ່? ເກົ້າ ນ້ອງຖາມ. ເຈົ້າຖາມແລ້ວລະ? ແມ່ນ. ເກົ້າຕົ້ນເນາະ. ເຈົ້າຊິເອົາຫົກເຈົ້າເນາະ. ແມ່ນ. ຫົກກໍໄດ້ຄືກັນ ແຕ່ວ່າຄັນຊິເຮັດແຊັກອອກມາຄືນ້ອງໄຊນີ້ ມັນກໍຕ້ອງເກົ້າແຫຼະ. ໂອ້ ເບິດຫຼາຍຢູ່ເດ້ພີ່ນ້ອງ. ເກົ້າກໍຕ້ອງຊື້ເພີ່ມອີກຫ້າບໍ່? ຊື້ເພີ່ມອີກຫ້າຕົ້ນ. ສາມ. ຮະ? ຊື້ເພີ່ມອີກສາມ ຫົກ. ເອົາເກົ້າ. ນີ້ຫາກະສີ່. ຫາຊິໄດ້ສີ່ ແຕ່ວ່າເຈົ້າຊິເອົາຫົກເນາະ. ເອົາສ່ຳເຮົາໄວຫັ້ນແຫຼະພີ່ນ້ອງ. ເຮົາຊິໄປຝືນເອົາສ່ຳເພິ່ນມັນກໍບໍ່ໄດ້ແຫຼະ. ເອົາສ່ຳກຳລັງເຮົາ. ເຮັດຊ່ຳຄອກໄກ່ນີ້ກໍປານໃດເດ້ ຮ້ານຄ້ານະ. ແມ່ຈະເອົາທ່ານນະ. ໃຜ? ນ້ອງຊາຍ ມາແຕ່ລ້ຽງງົວ. ມາແຕ່ລ້ຽງງົວ. ຢ້ານລາວຢາກເຂົ້າ. ລາວໄປລ້ຽງງົວໃຫ້ໃຜນະ? ລ້ຽງງົວລຸງ. ລ້ຽງງົວລຸງ. ເພິ່ນຈ້າງບໍ່? ບໍ່ ອັນ ແບບເພິ່ນວ່າໃຫ້ເຮົາລ້ຽງເລີຍຫັ້ນນະ ແລ້ວມັນເປັນລູກຫັ້ນນະ. ອໍ ບັດມັນໄດ້ລູກແລ້ວເພິ່ນແບ່ງໃຫ້. ແມ່ນ. ອໍ ມີຄືກັນຢູ່ພີ້ກະເນາະ. ແບບວ່າເຮົາລ້ຽງງົວໃຫ້ເພິ່ນ ໄດ້ລູກອອກມາແລ້ວ ສົມມຸດອອກປີນີ້ ເຈົ້າເອົາ ປີໜ້າເພິ່ນເອົາເນາະ. ແມ່ນ. ຈັກໂຕນະ? ໂຕໜຶ່ງ. ໂຕດຽວ. ແລ້ວກໍສອງທັງລູກ. ລູກມັນຕອນນີ້ເປັນຂອງເພິ່ນຫຼືຂອງເຈົ້າ? ຂອງເພິ່ນ. ຂອງເພິ່ນ. ອອກຮອບໜ້າເປັນຂອງເຈົ້າບັດນີ້. ແມ່ນ ເພາະວ່າອັນຫາກະລ້ຽງເດ້. ອໍ ຫາກະເລີ່ມ ລັງເລີ່ມລ້ຽງ. ແມ່ນ. ບລັອກເຈົ້າສັ່ງມາ 1000 ກ້ອນຕິ? ແມ່ນ. ສະເພາະແຕ່ບລັອກນີ້ເບິດຈັກລ້ານນີ້? 5 ລ້ານ 5. ສະເພາະແຕ່ບລັອກນີ້ນະ? ບໍ່ໄດ້ລວມເສົາລວມຫຍັງບໍ່? ແມ່ນ. 5 ລ້ານ 5 1000 ກ້ອນ. ໂອ້ຍ ພີ່ນ້ອງ ສົມມຸດວ່າ 500 ກ້ອນນີ້ ມັນກະ 500 ກ້ອນກະເທົ່າໃດ 2 ລ້ານປາຍເນາະ. 1,500 ບໍ່ ໂອ້ຍ 5,500 ບໍ່ ກ້ອນໜຶ່ງ 5,000 ກ້ອນໜຶ່ງ 5,500 ພຸ້ນ. ໂອ້ ບວກໃຫຍ່ ບວກນ້ອຍມັນ 5,000 ແຕ່ວ່າມັນບໍ່ມີເງິນເບິດນະ. ມັນກໍບໍ່ໄດ້ດື່ນກັນພໍປານໃດນະ ກໍດື່ນດ້າມເສັ້ນນີ້ແຫຼະເນາະ. ບວກນ້ອຍກໍດື່ນກັນດ້າມເລັກນ້ອຍພີ່ນ້ອງ. ເອົາຕົວໃຫຍ່ເລີຍໂລດລະ. ນ້ອງຈັນເພິ່ນຝາກເງິນມາຢູ່ບໍ່? ບໍ່ໄດ້ຝາກ. ເພິ່ນບໍ່ມີເວລາລາວກະຕິ. ເຮັດວຽກຫຍັງກະລອກເລຍແທ້? ມັນແພັກເຄື່ອງ. ແພັກເຄື່ອງ. ຂາຍເຄື່ອງອອນລາຍບໍ່? ແມ່ນ ຂາຍກະເປົາ ກະເປົາ. ເຄື່ອງເກມ ທຸກອັນ. ປໍ ແຕ່ວ່າ ເສື້ອປອກເສື້ອ ແຕ່ວ່າເຮັດວຽກໂຫດເກີນນີ້ເນາະ. ຂອບຕາຈົນດຳ. ຂອບຕາຈົນດຳ. ຄືບໍ່ຫາງານໃໝ່ເຮັດຊະ? ເພາະວ່າເດືອນ 4 ນີ້ລາວຊິມາ. ເດືອນ 4 ລາວຊິມາບໍ່? ເພາະວ່າ ຖ້າວ່າອັນຮ້ານບ່ອນໝູ່ລາວຢູ່ຫັ້ນ ເຂົາຍັງບໍ່ທັນຮັບ ກະເລີຍມາບ້ານກ່ອນ. ໂອ້ ຖ້າເຂົາຮັບແລ້ວກະຍ້າຍໄປພຸ້ນເລີຍ. ໂດຍ ເຈົ້າກໍຄິດຢາກໄປຢູ່ນຳນ້ອງເຈົ້າຢູ່ບໍ່ ວຽກແບບນີ້? ວຽກແບບໃດ? ວຽກແບບນ້ອງເຈົ້າເຮັດ ຢາກໄປເຮັດຢູ່ບໍ່? ຫາວຽກໃໝ່ກ່ອນ. ຍັງວ່າຢາກໄປ ຂ້ອຍນີ້ບໍ່ເອົານຳແລ້ວຂ້ອຍເດີ. ໄວ. ເຂົ້າງານ 5 ໂມງເຊົ້າເນາະ ເລີກບ່າຍໂມງນີ້ ບ່າຍໂມງ ບ່າຍ 2 ບ່າຍ 3 ປະເພດເຮົາເຮັດວຽກບ້ານນີ້ ເຂົາບໍ່ຈຳກັດໂມງ. ໄດ້ນອນແຕ່ 4 ຊົ່ວໂມງ ເອົາເນາະ. ບັດນີ້ເວລາມັນກາຍເວລານອນເຮົາແລ້ວບັດນີ້. ປະເພດເຮົາເຮັດວຽກ ບອກວຽກບ້ານນີ້ບໍ່ຈຳກັດໂມງ. ແລ້ວສ່ຳໃດເຮົາກໍຢູ່ສ່ຳນັ້ນ. ແມ່ນ ວຽກບ້ານເຮົາເຮັດແລ້ວ ແລ້ວກໍເຮົາກໍພັກຜ່ອນ. ແຕ່ວ່າອັນນີ້ເຮັດແພັກເຄື່ອງໃຫ້ເພິ່ນເນາະ. ແມ່ນ ເພື່ອເຂົາຊິແລ້ວໄລຟ໌ສົດ. ບາງທີກະຫົວໜ້າຂຶ້ນນອນແຕ່ 6 ໂມງ ເຈົ້າກໍເຮັດຜູ້ດຽວເຈົ້າແຫຼະ ຮອດ 1 ໂມງ 2 ໂມງ ເພື່ອແລ້ວຈະເຮັດ. ຢູ່ກັນຈັກຄົນ? ຜູ້ດຽວລາວ. ຜູ້ດຽວລາວ. ສອງຄົນກັບຫົວໜ້າ. ສອງຄົນກັບຫົວໜ້າ. ແມ່ນ. ເງິນເດືອນ 2 ລ້ານ 5. ແມ່ນ. ວ່າເນາະ 2 ລ້ານ 5 ຫາເຮັດຢູ່ເຊໂປນນີ້ຊິບໍ່ດີກວ່າບໍ່? ແຕ່ທຳອິດຫັ້ນສອງຄົນຢູ່ໃນຫັ້ນລະ ຜູ້ໜຶ່ງຫັ້ນລາວຢູ່ຫ້ອງແຖວ ລາວບໍ່ໄດ້ຢູ່ໃນຫັ້ນ. ລາວເງິນເດືອນ 3 ລ້ານ. 3 ລ້ານ. ແມ່ນ ລາວມາວຽກອັນ 8 ໂມງ ເລີກວຽກອັນ 5 ໂມງ ລາວກັບ. ແຕ່ວ່າເງິນເດືອນ 3 ລ້ານລາວຢູ່ກ່ອນ ແຕ່ວ່າຕອນນີ້ລາວອອກແລ້ວ ລາວບໍ່ໄຫວແລ້ວ. ລາວບໍ່ໄຫວເນາະ. ຂະໜາດ ລາວຢູ່ຫ້ອງແຖວ ລາວຍັງ ຂະໜາດລາວຢູ່ ເລີກເຂົ້າ 5 ໂມງ ມາວຽກອັນ 8 ໂມງ ລາວຍັງບໍ່ໄຫວ. ລາວຍັງບໍ່ໄຫວ. ເຮົາຢູ່ໃນຫັ້ນເງິນເດືອນ 3 ລ້ານ 5 ອັນເຮັດວຽກ ເລີ່ມເຮັດວຽກອັນ 5 ໂມງ ຕື່ນເຊົ້າມາໜຶ້ງເຂົ້າໜຶ້ງເຂົ້າ ແລ້ວກະຮອດຈົນ 1 ໂມງກາງຄືນ 2 ໂມງຈຶ່ງໄດ້ແລ້ວ. ໂອ້ ເຮັດວຽກໂຫດເກີນນີ້ເນາະ. ເຮັດວຽກ ບໍ່ໄດ້ອອກແດດອອກຫຍັງ ຢູ່ແຕ່ໃນ ພໍດີ 20 ຊົ່ວໂມງ. ບໍ່ໄດ້ອອກໄປ 12 ຊົ່ວໂມງກໍຍັງວ່າໜັກແຫຼະ 20 ຊົ່ວໂມງພຸ້ນບໍ? ຫຼືວ່າຕາກແດດຕາກຫຍັງ ອັນບໍ່ໄດ້ອອກ ບໍ່ໄດ້ອອກແຕ່ເຮືອນ ແຕ່ວ່ານັ່ງແຕ່ຢູ່ໃນຫັ້ນແຫຼະ ໄລຟ໌ສົດ ແພັກເຄື່ອງ ແພັກຂອງແພັກເຄື່ອງຫັ້ນແຫຼະ. ເບິ່ງຫັ້ນ ມັນກໍບໍ່ໄຫວ. ລາວຢູ່ໄດ້ຈັກເດືອນໄດ້? 2 ເດືອນ. 2 ເດືອນ. ກິນຢູ່ນຳເພິ່ນເບິດບໍ? ແມ່ນ. ເຈົ້າບໍ່ໄດ້ຖາມເພິ່ນບໍ່ວ່າຊື່ໄອ້ເຟສທີ່ເພິ່ນໄລຟ໌ສົດນະ ຊື່ວ່າແນວໃດ? ບໍ່ໄດ້ຖາມ. ບໍ່ໄດ້ຖາມ ເຈົ້າລອງຖາມເພິ່ນເບິ່ງນະ. ລາວບໍ່ມີຮອດເວລາຫຼິ້ນໂທລະສັບເລີຍ ບໍ່ໄດ້ໂທມາບາງມື້. ບໍ່ໄດ້ໂທມາເລີຍ? ແມ່ນ. ບໍ່ ບັດວ່າມື້ລາວໂທໄປ ຄືເຈົ້າຊິໂທໄປຫາ ອັນ ບອກວ່າແມ່ບໍ່ສຳບາຍອີ່ຫຍັງນີ້ນະ. ຖ້າບາງທີເພິ່ນເລີກວຽກໄວປະມານ 10 ໂມງ 11 ໂມງ ເພິ່ນຈະໂທມາ. ມັນເປັນບາງມື້ບໍ່? ແມ່ນ ບາງມື້ ດົນໆເທື່ອ. ລາວຈຶ່ງໄດ້ໂທມາ. ບາງມື້ກໍໄດ້ເລີກແຕ່ເວັນ. ແມ່ນ. ບາງມື້ກໍເລີກເດິກ. ອັນກໍບໍ່ຄ່ອຍໄດ້ເລີກ ອັນເລີກໄວ ມີແຕ່ເລີກຊ້າແຫຼະ. ມີແຕ່ເລີກປະມານ 1 ໂມງ 2 ໂມງ. ສ່ວນໜ້ອຍເນາະ. ແມ່ນ. ແຕ່ວ່າກິນກາເຟຕະຫຼອດ ບໍ່ໃຫ້ນອນ. ຕາຍແນວນີ້ເນາະ. ກິນກາເຟຕະຫຼອດ. ກິນກາເຟ ແບບບັງຄັບເອົາພີ່ນ້ອງເອີຍ. ບັງຄັບໃຫ້ ບໍ່ໃຫ້ຕາກ ຢາກນອນ. ຫາກຄັນວ່າເຮົາເຄີຍເຮັດແລ້ວມັນກໍຊິນຢູ່ເດ້ພີ່ນ້ອງເອີຍ. ແລ້ວເຮົາເຄີຍນອນເດິກ ນອນເດິກຕື່ນເຊົ້ານີ້ກະ ມັນກະຊິນຢູ່ ແຕ່ວ່າສຸຂະພາບຮ່າງກາຍເຮົາແລ້ວມັນຊິບໍ່ໄຫວ ເຮົາພັກຜ່ອນບໍ່ພຽງພໍເດ້ ຢ່າງໜ້ອຍໆກໍໄດ້ນອນຈັກ 8 ຊົ່ວໂມງກໍຍັງດີ. ອັນນີ້ ວຽກ 2 ໂມງ 3 ໂມງ 4 ໂມງ 5 ໂມງ 2 ຊົ່ວໂມງ. 2-3 ຊົ່ວໂມງ ຄັນເຕັມທີ່ກໍ 5 ໂມງນະລຸກອີກ. ໜຶ້ງເຂົ້າ ແລ້ວເຮັດຢູ່ວຽງນີ້ບໍ່? ແມ່ນ. ຄືໄດ້ຍິນວ່າເຂົາເວົ້າສອນກໍໄປເຮັດວຽກຢູ່ວຽງບໍ່? ໄດ້ຍິນນັ້ນ ເຫັນບ່າວບຸນໂທມາມື້ວານ. ເຂົາໄປເຮັດວຽກຢູ່ວຽງ. ເຮັດວຽກຢູ່ວຽງ ເປັນແນວໃດ? ຖືກຕົວະ. ຖືກຕົວະ. ແມ່ນ. ໂອ້ຍ ສອນເອີຍເນາະ ເພິ່ນຄິດແນວໃດເພິ່ນຈຶ່ງຢາກໄປອະເນາະ? ບໍ່ຮູ້ຄືກັນ. ເຂົາບອກວ່າເງິນເດືອນດີຕິ? ເຂົາບອກວ່າມື້ໜຶ່ງ 400,000. ໂອ້ ມື້ໜຶ່ງ 400,000 ມັນກໍກວ່າຮອດຈຸຂ້ອຍ. ພັດຈ້າງລົດມາ ໄປຮອດຄິວລົດສາຍໃຕ້ຫັ້ນ ໂທຫາເຂົາ ເຂົາບໍ່ຮັບ. ເຂົາບໍ່ຮັບ. ໂທອີກ ເຂົາວ່າບໍ່ມີວຽກເຮັດ. ບໍ່ມີວຽກເຮັດ. ແມ່ນ. ອັນກ່ອນຊິໄປນະ ເພິ່ນມີໝູ່ບໍ່? ແມ່ນ. ເພິ່ນມີໝູ່ຢູ່ຫັ້ນ? ບໍ່ ໝູ່ພ້ອມໄປແຕ່ບ້ານນີ້ເບິດ. ພ້ອມກັນໄປ. ແມ່ນ. ມາຢ້ານວ່າກ່ອນຊິໄປແລ້ວເຮົາມີໝູ່ຢູ່ພຸ້ນ ແລ້ວເຮົາສອບຖາມຈັບເຈືອ. ໃຜເປັນຜູ້ຕິດຕໍ່ງານໃຫ້ຈ້ະ? ບໍ່ຮູ້ຄືກັນ. ໄດ້ຍິນວ່າ ອັນ ພໍ່ບຸນໂທໄປຖາມລາວມື້ວານ. ເວົ້ານຳລາວ. ໂອ້ຍ ເນາະ. ສຸຂ້ອຍຖືກຕົວະລາວ ວ່າແຕ່ທຳອິດມາວ່າ ອັນ ມື້ໜຶ່ງ 400,000 ພັດ ອັນ ເວົ້າໄປເວົ້າມາຫັ້ນ ເຂົາບໍ່ເອົາແລ້ວ. ເຂົາບໍ່ເອົາແລ້ວ. ພັດຊິເມືອຄືນ ບໍ່ມີເງິນຈ້າງຄ່າລົດ. ບັດຕອນໄປນະ ເພິ່ນຝາກເງິນມາໃຫ້ໄປບໍ່? ບໍ່ ເງິນຕົວເອງ. ເງິນຕົວເອງໄປ. ແມ່ນ. ແລ້ວວັນນັ້ນຫາເຮັດວຽກກໍ່ສ້າງມື້ໜຶ່ງ 150,000. ເອີຍເນາະ ລາວມາປູກມັນຂາຍ ອັນ ປູກກ້ວຍຂາຍ ລາວໄດ້ດີກວ່າບໍ່ຈັກ. ເອົາເນາະ ພີ່ນ້ອງເອີຍ. ເຮັດຈັ່ງໃດບັດນີ້ ຊິໄດ້ມາຢູ່ບໍ່ລະບັດນີ້? ສຸກແລ້ວບໍ່ເຂົ້າ? ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ເມືອປະກັນເດີບັດນີ້ເດີ. ໂດຍ ສະບາຍດີເດີເນາະ. ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.